ໂດຍ ມາຢາມເຈົ້ານີ້ແຫຼະ. ໂອ້ ພໍດີເນາະ ເຈົ້າຢູ່ເຮືອນເນາະ. ໂດຍ ເຮັດອີສັງນີ້? ພັງລະກົວແດ່ນັ້ນ. ຮັບຈ້າງບໍ່ ຫຼືວ່າຂອງເຈົ້າເອງ? ໂດຍ ເອົາໄວ້ຢູ່ໃສເດ? ຂອບໃຈຫຼາຍເດີ. ຜູ້ໃຫຍ່ໃຈດີຊື້ມາຝາກ ເພິ່ນຝາກເຄື່ອງມາໃຫ້ ເຄື່ອງຫັ້ນແຫຼະ ເບິ່ງ ເບິ່ງຫັ້ນ. ໂອ້ ເສື້ອອີນາງນີ້ເນາະ. ເຫັນຫຍັງບໍ່? ເສື້ອເຈົ້າ ເສື້ອເຈົ້າຕົວນັ້ນ. ໂອ້ຍ ເທົ່າໃດນາງຈະຊື້? ປະມານ 200,000 ນີ້ແຫຼະ. ໂອ້ຍ ເຈົ້າກໍຊື້ແພງແທ້ນະ. ດີດອກ. ໂອ້ຍ ເອົາໄວ້ມັນບໍ່ເປື້ອນປານໃດ. ມີອີສັງເດ? ເອົາ ຄືມີເງິນໄດ້ນີ້ນະ? ເອົາ ກໍມີເດ້ ເຊີໄພເດ້. ມີຜູ້ໃຫຍ່ໃຈດີເພິ່ນຝາກເງິນມາໃຫ້. ດີໃຈບໍ່? ເພິ່ນເຫັນວ່າບໍ່ມີຫຍັງ ກໍເລີຍຝາກເງິນມາໃຫ້ເຈົ້າ. ໃຜນາງຝາກມາໃຫ້? ເພິ່ນບໍ່ໄດ້ບອກຊື່. ເພິ່ນຢູ່ໃສນະ? ຢູ່ເມກາພຸ້ນ. ຈັກຢູ່ບໍ່? ຂອບໃຈເດີ. ຂອບໃຈເພິ່ນແດ່ ອະ ອວຍພອນເພິ່ນນຳ. ໃຫ້ອີ່ຫຼີບໍ່ນີ້ນະ? ໃຫ້ອີ່ຫຼີຫັ້ນແຫຼະ. ເທົ່າໃດນີ້? ນັບເບິ່ງເທົ່າໃດຫັ້ນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ດີໃຈແຮງແລ້ວເຮົາ. ພໍໄດ້ຊື້ເຂົ້າກິນເນາະ. ໂດຍ ຊື້ເຂົ້າກິນ ຊື້ນົມໃຫ້ລູກເຮົາ. ໂດຍແມ່ ສະເພາະເຮັດລະກົວເນາະ. ຂອບໃຈເດີ ຂອບໃຈແມ່ສົມໝາຍເນາະ ທີ່ຢູ່ເມກາຝາກເງິນມາໃຫ້. ຂອບມຸກຂອບຄຸນຫຼາຍໆ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີ. ສະບາຍດີພີ່ນ້ອງ ມື້ນີ້ກໍໄດ້ມາຫາບ່າວພວງຄືເກົ່າເນາະ ມາຫາເພິ່ນອີກເນາະພີ່ນ້ອງ. ມື້ນີ້ກໍໄດ້ຊື້ຂອງຝາກມາໃຫ້ເພິ່ນເນາະ ເປັນເສື້ອເນາະ ເສື້ອລູກເພິ່ນ ແລ້ວກະເສື້ອເພິ່ນເອງເນາະ ແລ້ວກະມີເງິນຈຳນວນໜຶ່ງເນາະພີ່ນ້ອງ ຝາກມາໃຫ້ເພິ່ນເນາະ ມີຜູ້ໃຫຍ່ໃຈດີເນາະ ເປັນເງິນປະມານ 50 ຫຼຽນນີ້ແຫຼະເນາະ. ເຮົາຊິໄປເຊີໄພເພິ່ນເນາະ ນີ້ ເບິ່ງເອົາອອກເງິນກ່ອນເນາະ ນີ້ເນາະພີ່ນ້ອງ ເບິ່ງເນາະ ນີ້ ເປັນເງິນກີບກໍປະມານລ້ານໜຶ່ງນີ້ແຫຼະເນາະ. ເຮົາຊິຫໍ່ໄວ້ໃນເສື້ອນີ້ເນາະພີ່ນ້ອງ ໃຫ້ເພິ່ນເນາະ ນີ້ເນາະ ເຮົາຊິໃສ່ຢູ່ໃນນີ້ເນາະພີ່ນ້ອງ ໄປເຊີໄພເພິ່ນເນາະ. ເຮົາຊິບອກວ່າ ຊື້ເຄື່ອງມາໃຫ້ ຊື້ເສື້ອມາໃຫ້ເນາະ ແຕ່ເຮົາບໍ່ທັນບອກວ່າໃຫ້ເງິນເພິ່ນເນາະ ໃຫ້ເພິ່ນເປີດອອກມາເອງເນາະ ໃຫ້ເພິ່ນເບິ່ງເນາະ ເພິ່ນຊິດີໃຈຫຼືບໍ່ເນາະ. ໄປເບິ່ງກັນເລີຍພີ່ນ້ອງ ເພິ່ນຢູ່ເຮືອນຫຼືບໍ່ເນາະ ຄືວ່າງຽບແທ້ເນາະພີ່ນ້ອງ ໄປເບິ່ງກັນເລີຍ ໄປເບິ່ງເພິ່ນກ່ອນ. ໃສລະ ຄືວ່າຢາກ ຄືວ່າເຫັນເພິ່ນເນາະ ເພິ່ນເຮັດອີສັງເດ້ມື້ນີ້ເນາະ ບໍ່ໄດ້ມາດົນແລ້ວເນາະພີ່ນ້ອງ ສອງສາມມື້ແລ້ວບໍ່ໄດ້ມາຫາເພິ່ນເນາະ. ຫັ້ນເດ້ເພິ່ນເນາະ ເພິ່ນກຳລັງເຮັດອີສັງນີ້ ເພິ່ນກຳລັງໂຈມຫຼັກວ່າ. ສະບາຍດີ ເຮັດອີສັງເດ້? ສະບາຍດີເດີ. ມາແຕ່ໃສນາງ? ສະບາຍດີ. ໂດຍ ມາຢາມເຈົ້ານີ້ແຫຼະ. ໂອ້ ໂອ້ ພໍດີເນາະ ເຈົ້າຢູ່ເຮືອນເນາະ. ໂດຍ ເຮັດອີສັງນີ້? ພັງລະກົວແດ່ນາງເອີຍ. ຮັບຈ້າງບໍ່ ຫຼືວ່າຂອງເຈົ້າເອງ? ຂອງເອງນີ້ແຫຼະ. ບໍ່ ໂດຍ ຢູ່ກັບລູກບໍ່ນີ້? ຢູ່ກັບລູກເຮົາສອງຄົນ. ເມຍບໍ່ທັນມາບໍ່ນີ້? ໂດຍ ຍັງຢູ່. ໄປເລີຍເນາະເມຍເນາະ. ຄົນລັກກ່ອນເດີນາງເດີ. ຄົນລັກກ່ອນບໍ່? ໂດຍ ເອົາໄວ້ຢູ່ໃສເລີຍ? ພຸ້ນແຫຼະ. ບໍ່ ຍັງແຕ່ລູກເພິ່ນເນາະ. ສະບາຍດີ ເຮັດອີສັງເດ? ຫຼິ້ນ. ຫຼິ້ນຫຍັງເລີຍ? ຫຼິ້ນນີ້. ເບິ່ງກ້ອງແດ່ຕິ. ເອີ ສະບາຍດີແດ່. ໂອ້ ນົບກະໄວແທ້. ສະບາຍດີກ້ອງແດ່. ສະບາຍດີພີ່ນ້ອງ. ໂອ້ຍ ເປັນເດີພີ່ນ້ອງ ລູກເພິ່ນນີ້ເດີ. ເອົາບໍ່ເສື້ອ? ບໍ່ເອົາ. ພໍ່ເຈົ້າໄປໃສ? ພຸ້ນ. ຢູ່ກັບພໍ່ເຈົ້າບໍ? ປີປາຍເປັນເວົ້າແລ້ວພີ່ນ້ອງ. ຢູ່ຜູ້ດຽວບໍ? ເຮັດຫຍັງເລີຍ? ເອົາບໍ່ເສື້ອ? ຮະ? ເອົາບໍ່ເສື້ອ? ນີ້ ເອົາບໍ່ນີ້? ເອົາບໍ່? ນີ້ ແທງໆ ເອົາບໍ່? ເສື້ອງາມບໍ່? ເພິ່ນກໍເປັນສະບາຍດີກ້ອງໄດ໋ ສະບາຍດີ ລູກເຈົ້າ. ໂອ້ ສະບາຍດີ. ເບິ່ງ ເຊັດໝູ່ກັນ ເຊັດໝູ່ກັນ. ໂອ້ ສະບາຍດີ. ຫັ້ນ ເອີ ສະບາຍດີ. ເອີ ຕາແພງເນາະ. ບໍ່ມ່ວນ ເປັນຫວັດເດ້ນີ້. ລູກຫັ້ນບໍ? ໂດຍ. ເບິ່ງ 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 ຈະມາກັບໃຜນະ? ມາຜູ້ດຽວນີ້ແຫຼະ. ຊື້ເຄື່ອງມາຝາກເຈົ້າ. ກິນແລ້ວ. ເຈົ້າກິນເລີຍ? ກິນແລ້ວ. ໄດ້ສັ່ງໄດ້ກິນ. ຍັງມີ ຍັງຢູ່ບໍ່ເຂົ້າກິນຫະ? ຍັງຢູ່ດອກນັ້ນເດ້. ເບິ່ງແມ່. ຊື້ເຄື່ອງມາຝາກເຈົ້ານີ້. ມາຝາກບໍ່? ເອີ. ເອີ ໄປຕິນັ່ງ ໄປນັ່ງຢູ່ຮົ່ມກັນນະ. ນັ່ງຢູ່ຮົ່ມບໍ? ໂດຍ. ນັ່ງຢູ່ຕູບເຈົ້າຫັ້ນບໍ? ນັ່ງຢູ່ໃສກໍໄດ້. ເພິ່ນແປງລັກຮົ້ວພີ່ນ້ອງເອີຍ. ເອີ ເຮົາມ້ຽນແຕ່ເຊົ້າພຸ້ນເດ້ນີ້. ນີ້ບໍ? ເອີ ກອງໄວ້ບໍນີ້? ມາຢາມເພິ່ນເນາະ. ດົນແລ້ວບໍ່ໄດ້ມາຫາເຈົ້າເນາະ. ບໍ່ໄດ້ບໍ່ໄປເກັບກະປ໋ອງນີ້? ໂອ້ ພັກນັ່ງເອີຍມື້ນີ້. ເອີ ເພິ່ນພາໄປນັ່ງ ນັ່ງຢູ່ໃສເດ້? ເມື່ອຍເນາະ. ໂອ້ຍ ພຸ້ນ ສົ່ງລູກເພິ່ນກໍບໍ່ຢູ່ແລ້ວພີ່ນ້ອງ. ນັ່ງລົງ. ຢາງຂາດບໍ່? ເອີ ມັດເອົາ. ພຸ້ນ ມັດເອົາໃນນັ້ນບໍ່? ໂດຍ. ເອີ ມັດເອົາແລ້ວ ສົ່ງລູກເພິ່ນ ຢາງມັນຂາດເລີຍ. ຢາງສົ່ງຂາດເລີຍ. ໂດຍ. ເອີ ບໍ່ມີຢາງເວີຍ. ເອີເນາະ ນີ້ແຫຼະ ຊື້ເຄື່ອງມາຝາກນີ້. ເອີ ໂອ້ ກຳລັງວ່າຊິພັງລັກຮົ້ວນັ້ນເລີຍ. ບໍ່? ໂດຍ. ຢູ່ໃສເລີຍ? ພຸ້ນແຫຼະ ຢູ່ພຸ້ນ. ໂອ້ ໃສ່ໝວກເພາະອີກ. ກິນແລ້ວບໍ່ເຂົ້າລູກຈ້ະ? ກິນແລ້ວ. ໂອ້ ບໍ່ຢູ່ຊ້ຳນີ້ ຢາງສົ່ງ. ເພິ່ນຍ່າງພັກເມື່ອຍ ພັກເມື່ອຍບໍ່? ໂດຍ. ຄົນໄດ້ຫຼາຍແລ້ວບໍ່? ເອີ ໄດ້ປະມານເຈັດແປດຫຼັກນີ້ແຫຼະນາງ. ເບິ່ງ ພາໄປເບິ່ງແດ່ເບິ່ງ ວ່າຊິເຮັດວຽກຫະ. ໂດຍ ໄປແມ່. ເພາະບໍ່ແມ່ນຢາກຢູ່ນີ້ບໍ່ລູກຫະ? ຈະຢູ່ນີ້ບໍ່? ຢູ່ໄປນຳເພາະບໍ່? ຮະ? ຢູ່ນີ້. ເອີ ຢູ່ນີ້ກໍຢູ່ນີ້. ເພິ່ນຊິພາໄປເບິ່ງບ່ອນເພິ່ນ ເອີ ຊິຢູ່ຫັ້ນແຫຼະ ເອີ ຝັງຫຼັກເນາະ. ໄປບໍ່? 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 ໄປເດ້. ເອີ ຢູ່ຫັ້ນແຫຼະເຈົ້າ. ໄປແດ່. ໄປ ໄປ. ໂອ້ ຄືເນາະ ຂາດແທ້ເນາະ. ດຽວຊິພາໄປເບິ່ງບ່ອນເພິ່ນຝັງຫຼັກເນາະພີ່ນ້ອງ. ວຽກເພິ່ນມື້ນີ້ຝັງຫຼັກຮົ້ວເນາະ. ໄປເບິ່ງກັນເດີພີ່ນ້ອງ. ໂອ້ ນານພັກເມຍເກົ່າບໍ່ນີ້? ນານພັກເຂົາເອງ. ນານພັກເຈົ້າເອງ. ໂອ້ ເມຍເກົ່າເພິ່ນບໍ່ໄດ້ຢູ່ນຳເລີຍເດ້ເນາະ. ນີ້ເດ້ ເຮົາຄົນເຊົ້າ. ຈັກຫຼັກເລີຍ? ສອງ ສີ່ ຫົກ ແປດ 10 11. ຄືວ່າມີແລ້ວຫຼັກນີ້ ຄືວ່າຝັງໃໝ່. ແລ້ວເຮົາຊິ ໂອ້ ອັນເດ້ ມັນບໍ່ໝັ້ນຄົງແລ້ວເນາະ. ເບິ່ງ ລົງກັນແມ່ ເພາະຊິເອົາສຽມກັນ. ຜົນລູກເພິ່ນກະ ໂອ້ ຄຳຮູ້ເດ້ພີ່ນ້ອງ ເພິ່ນກະບໍ່ດື້ເນາະ. ສະບາຍດີກ້ອງແດ່ ສະບາຍດີກ້ອງແດ່. ນັ່ງນີ້ ໂອ້ ນັ່ງຢູ່ນີ້ເນາະ. ໂອ້ ສູງເພິ່ນພີ່ນ້ອງເອີຍ ພຸ້ນ ເອົາເຊືອກມັດເອົາ. ເບິ່ງກ້ອງແດ່ ສະບາຍດີ. ເພິ່ນນົບພີ່ນ້ອງ ເພິ່ນຝັງຫຼັກຫົວເນາະ. ມີສັງກະໂພດບໍ່ຕົວນັ້ນ? ມັນຝັງຫຼັກຫົວຕື່ມພີ່ນ້ອງ. ສວນກາເຟໃຜນີ້? ກາເຟເຂົາ ບໍ່ ງາມເນາະພີ່ນ້ອງ. ໂອ້ ກາເຟແຖວນີ້ກະປູກເປັນເດ້ພີ່ນ້ອງ. ໂອ້ ປູກງາມແລ້ວແຖວນີ້. ບ້ານລາເຊຍເນາະ ລາເຊຍໃຫຍ່ເຮົາ ລາເຊຍໃຫຍ່ ເມືອງລ່ອງງາມພີ່ນ້ອງ. ປູກກາເຟກະງາມຄືກັນເນາະ. ກຳລັງ ທາງປາກຊ່ອງແຮງງາມເນາະ ທາງນັ້ນງາມເດ້ພີ່ນ້ອງ. ກຳລັງໄດ້ ກຳລັງຄົວປີໄດ້ນີ້ນະ ປູກບໍ່ທັນຮອດນະ ກຳລັງ 10 ເດືອນ 10 ເດືອນເນາະ ບໍ່ທັນຮອດປີເນາະພີ່ນ້ອງ. ໂອ້ ງາມເນາະ. ເຈົ້າບໍ່ໄດ້ປູກບໍ່ແຫຼະ? ມີຢູ່ບໍ່ກາເຟ? ປູກໜ້ອຍໜຶ່ງນະ. ປູກໜ້ອຍໜຶ່ງ. ຫຼັກແດນບໍ່ນີ້? ແດນ. ເພິ່ນຂຸດຫຼັກ ຝັງຮອດໃສນີ້? ອີສັງ ໜໍ່ໄມ້ບໍ່ຫະ? ຄືວ່າຕັດຖິ້ມເລີຍ? ໜໍ່ໄມ້ມັນເພຍຂຶ້ນ ເຮົາຕັດຖິ້ມນະ. ເອົາ ສູ້ໆ. ລູກເພິ່ນກໍໃຫ້ກຳລັງໃຈເນາະພີ່ນ້ອງ. ລູກບໍ່ສໍເນາະ. ບໍ່ສໍດອກອີ່ນາ. ຄຳຮູ້ເດ້ລູກເພິ່ນເນາະພີ່ນ້ອງ. ອີສັງ ເຮັດສັງເລີຍ? ສົ່ງກະຫຼຸດນາງເອີຍ. ພີ່ນ້ອງ ສົ່ງລູກເຮົາ ສົ່ງລູກເພິ່ນກະໄດ້ມັດເອົາເນາະ ເອົາຢາງມັດພີ່ນ້ອງ. ນີ້ ເປັນຈັ່ງໃດ? ນີ້ເນາະພີ່ນ້ອງ. ໄປໆ ຂໍໂຮມໄວ້. ໂອ້ ເລິກເນາະ. ຂຸດເລິກໆ ໄດ້ ຈັ່ງມັນຈັ່ງແໜ້ນ. ຢູ່ໂຮມນັ້ນ. ມາຢູ່ໂຮມນີ້ມາ. ໂອ້ຍ ຢູ່ບໍ່? ຝັງຫຼັກຫົວໄວ້ ແລ້ວກໍຊິເອົາຕາໜ່າງມາອ້ອມ ຢ້ານໄກ່ຢ້ານເປັດເຂົ້າໄປກິນຂອງເຂົາ. ມັນກິນຢູ່ບໍ່ກົກກາເຟ? ກິນດອກກົກກາເຟ. ກິນຫຍັງ? ແກງໝູປູ ໝາກຕອກແຕກ. ເຂົາກໍປູກໃກ້ເຮືອນເນາະ. ປູກກາເຟງາມເນາະ. ໄດ້ບໍ່? ເມື່ອຍບໍ່? ໂອ້ ບໍ່ຢາກແມ່ນ. ໂອ້ ອີສັງແຫຼະ ມາ ມາ ຢ່າແຂງແດດມາ. ຮະ? ມານີ້ກ່ອນ. ບໍ່ພໍພັກແລ້ວບໍ່ນີ້? ເມື່ອຍກັນບໍ່? ພັກເມື່ອຍກ່ອນ. ມາລະ ມານີ້ກ່ອນ. ພັກເມື່ອຍໄວ້. ມາຢູ່ຮົ່ມນຳພໍ່ເຈົ້ານີ້ໄວ້. ໄປໆ ນີ້ເນາະ. ເອີ້ນເບິ່ງລູກມາຫາ. ດຽວໆ ມາໄວ້ ມາຕາກແດດໄວ້. ໃຫ້ເພິ່ນນັ່ງພັກກ່ອນພີ່ນ້ອງ. ເອົາລູກບໍ່? ແຮງບໍ່ມ່ວນເນາະ. ຊື້ນົມ. ເອົ້າ ເພິ່ນຍ່າງພັກເມື່ອຍພີ່ນ້ອງ. ເອົ້າ ຊື້ເຄື່ອງມາຝາກນີ້ ໂດຍ ເປັນເຄື່ອງນຸ່ງ. ຂອບໃຈເດີນາງເດີ. ຂອບໃຈຫຼາຍເດີ. ແມ່ໃຫຍ່ໃຈດີຊື້ມາຝາກ ເພິ່ນຝາກເຄື່ອງມາໃຫ້ ເຄື່ອງຫັ້ນແຫຼະ ເບິ່ງໆຫັ້ນ. ເສື້ອອີນາງນີ້ເນາະ. ເຫັນຫຍັງບໍ່? ເສື້ອເຈົ້າ ເສື້ອເຈົ້າຕົວນັ້ນ. ໂອ້ຍ ເທົ່າໃດນາງຈະຊື້? ປະມານ 200,000 ນີ້ແຫຼະ. ໂອ້ຍ ເຈົ້າກໍຊື້ແພງແທ້ນາງ. ເອົ້າ ຜ້າມັນດີເດ້ ຈະໄດ້ນຸ່ງດົນໆເດ້. ຊິພໍດີບໍ່ເຮົາເນາະນາງເນາະ? ພໍດີດອກ. ວ່າຊິບອກໃຫ້ແກະໝວກອອກນະ. ແມ່ ນີ້ເພາະໄດ້ເສື້ອ. ດີໃຈບໍ່? ເຢ້ບໍ່? ດີໃຈ. ໂອ້ຍ ເອົາໄວ້ມັນບໍ່ເປື້ອນປານໃດ. ມີອີ່ສັງເດ້? ເອົ້າ ຄືມີເງິນເລີຍນີ້ນາງ? ເອົ້າ ກໍມີເດ້ ເຊີໄພເດ້ ມີຜູ້ໃຫຍ່ໃຈດີເພິ່ນຝາກເງິນມາໃຫ້. ດີໃຈບໍ່? ເພິ່ນເຫັນວ່າບໍ່ມີຫຍັງ ກໍເລີຍຝາກເງິນມາໃຫ້ເຈົ້າ. ໃຜນາງຝາກມາໃຫ້? ເພິ່ນບໍ່ໄດ້ບອກຊື່. ເພິ່ນຢູ່ໃສນາງ? ຢູ່ເມກາພຸ້ນ. ຈັກຢູ່ບໍ່? ຂອບໃຈເດີ. ຂອບໃຈເພິ່ນແດ່ ອະ ອວຍພອນເພິ່ນນຳ. ໃຫ້ອີ່ຫຼີບໍ່ນີ້ນະ? ໃຫ້ອີ່ຫຼີຫັ້ນແຫຼະ. ເທົ່າໃດນີ້? ນັບເບິ່ງເທົ່າໃດຫັ້ນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເກົ້າ 10. ລ້ານໜຶ່ງ. ໂອ້ຍ ທຸ ທຸເພິ່ນ ທຸເພິ່ນ ທຸແດ່ ທຸແດ່ ຄັນຢາກໄດ້. ທຸ ທຸ ນີ້ເບິ່ງກ້ອງຕິ. ທຸ ເບິ່ງ ທຸເບິ່ງກ້ອງ ນີ້ ທຸ ປ້າລຸງໄດ້ໃຫ້. ລາວຊື່ຈັ່ງໃດນະ? ແມ່ສົມໝາຍ. ແມ່ສົມໝາຍ ຢູ່ເມກາບໍ່? ແມ່ນ. ໂອ້ ເພິ່ນຝາກມາໃຫ້ເຈົ້າ. ໂອ້ ໂອ້ ບໍ່ຫຼິ້ນເງິນເດ້ລະ ບໍ່ຫຼິ້ນເງິນເດ້. ນີ້ເງິນລາວໃຫ້ນີ້ ນີ້. ຂອບໃຈເພິ່ນແດ່ຕິ. ຂອບມຸກຂອບໃຈຫຼາຍເດີ ທາງແມ່ສົມໝາຍ. ດີໃຈແຮງນະເອີຍ. ໂດຍ ພໍໄດ້ຊື້ເຂົ້າກິນເນາະ. ລູກ ເປັນຈຳນວນເງິນກະລ້ານໜຶ່ງເນາະທຸກຄົນ. ຮະ ຮະ ຢ່າຈີກເດີ. ຕື່ນເຕັ້ນເລີຍນາງເອີຍ ໄດ້ເງິນ ດີໃຈແຮງແລ້ວເຮົາ. ພໍໄດ້ຊື້ເຂົ້າກິນເນາະ. ໂດຍ ຊື້ເຂົ້າກິນ ຊື້ນົມໃຫ້ລູກເຮົາ. ໂດຍແມ່. ນີ້ ເຈົ້າຍັງຢູ່ຕູບບ່ອນເກົ່າ ຫຼືວ່າຂຶ້ນຢູ່ເຮືອນເມຍເຈົ້າເລີຍ? ຂຶ້ນມານີ້ແລ້ວນາງເອີຍ. ຂຶ້ນມານີ້ແລ້ວ. ໂດຍ. ອໍ ສະເພາະເຮັດຫຼັກຄົວເນາະ. ຂອບໃຈເດີ ຂອບໃຈແມ່ສົມໝາຍເນາະ ທີ່ຢູ່ເມກາ ຝາກເງິນມາໃຫ້. ຂອບມຸກຂອບຄຸນຫຼາຍໆ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີ. ສາທຸເນາະ. ຂອບໃຈຫຼາຍໆເດີນາງເດີ. ໄດ້ເງິນແລ້ວພີ່ນ້ອງເອີຍ ໄຄຢູ່ດອກ ພໍໄດ້ຊື້ເຂົ້າກິນເນາະ ລ້ຽງລູກລ້ຽງເຕົ້າເພິ່ນ. ຂອບໃຈ ຂອບໃຈ ຂອບໃຈແລ້ວນີ້. ໃຈເດີ ເວົ້າ ເກັບໄວ້ດີໆເດີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. 10 ນຳລູກ 10 ເນາະ. ລ້ານໜຶ່ງ ຮອດບໍ່ເດືອນ? ນີ້ບໍ່? ໂອ້ ປະມານ 3 ເດືອນພຸ້ນແຫຼະນະ. ອໍ 3 ເດືອນພຸ້ນເນາະ. ໃສ່ປະຢັດແດ່ເນາະ. ຊື້ເຂົ້າຫັ້ນແຫຼະ ຊື້ເຂົ້າສອບໜຶ່ງ ແລ້ວກະຊິຊື້ນົມໃຫ້ລູກ. ຊ ຊື້ເຂົ້າກໍກິນປະມານເດືອນໜຶ່ງສອງເດືອນພຸ້ນແຫຼະນາງເອີຍ. ສອງຄົນບໍ່? ໂດຍ. ສອງຄົນກັບລູກເນາະ. ດີໃຈນຳເພິ່ນເນາະພີ່ນ້ອງ. ຂອບໃຈ ຂອບໃຈ. ເກັບໄວ້ດີໆເດີ. ເຮັດຫຍັງຕໍ່? ຝັງຫຼັກຮົ້ວຕໍ່ບໍ່? ຊິຝັງຫຼັກນີ້ແຫຼະ. ເອົາ ມ້ຽນໄວ້ບັດນີ້. ມາ ມາໃຫ້ພໍ່ມ້ຽນນະ. ຂອບໃຈເດີບໍ່? ຂອບໃຈຕິ. ຂອບໃຈເຖົ້າໝ້າຍເດີ ໃຫ້ເງິນລູກເດີ ເວົ້າເບິ່ງ. ເພິ່ນດີໃຈພີ່ນ້ອງ ເພິ່ນກໍຊິຝັງຫຼັກຮົ້ວເພິ່ນຕໍ່ເນາະ ນະ. ເອົາ ເພິ່ນກໍຊິໄດ້ຝັງຫຼັກຮົ້ວເພິ່ນຕໍ່ເນາະ ເຮົາກໍຊິໄດ້ປິດຄລິບໄວ້ສ່ຳນີ້ເນາະພີ່ນ້ອງ. ໂດຍ. ຝາກຂອບໃຈທາງຜູ້ໃຫຍ່ໃຈດີແດ່ເດີ ເພິ່ນຝາກເງິນມາໃຫ້ເນາະ. ຊິໄດ້ປິດຄລິບໄວ້ສ່ຳນີ້ພີ່ນ້ອງເອີຍ ພໍ້ກັນຄລິບໜ້າເດີ ຕິດຕາມຕອນຕໍ່ໄປເນາະ ວ່າຊີວິດເພິ່ນຊິເປັນແນວໃດເນາະ. ບາຍບາຍ.